ເພື່ອເປັນການຈັດຕັ້ງປະຕິບັດຕາມກົດໝາຍວ່າດ້ວຍປ່າໄມ້ ສະບັບເລກທີ 06/ສພຊ ລົງວັນທີ 24 ທັນວາ 2007 ແລະ ແຜນຍຸດທະສາດປ່າໄມ້ຮອດປີ 2020 ສະບັບເລກທີ 229/ນຍ ລົງວັນທີ 9 ສິງຫາ 2005 ໃຫ້ມີເນື້ອທີ່ປ່າໄມ້ປົກຄຸມ 70 ສ່ວນຮ້ອຍຂອງທົ່ວປະເທດ. ສະນັ້ນ, ເນື່ອງໃນໂອກາດວັນປູກຕົ້ນໄມ້ແຫ່ງຊາດ ວັນທີ 1 ມິຖຸນາ 2019 ຫ້ອງການກະສິກຳ ແລະ ປ່າໄມ້ເມືອງປາກຊ່ອງ ແຂວງຈຳປາສັກ ຈຶ່ງໄດ້ຈັດພິທີປູກຕົ້ນໄມ້ຂຶ້ນທີ່ຈຸດເຂດທັບອາລັກ ເຊິ່ງນອນໃນເຂດພື້ນທີ່ສຳປະທານໂຄງການກໍ່ສ້າງເຂື່ອນໄຟຟ້າເຊປຽນເຊນ້ຳນ້ອຍ ໂດຍໃຫ້ກຽດເຂົ້າຮ່ວມຂອງທ່ານ ວິຈິດ ແກ້ວບົວພາ ເຈົ້າເມືອງເມືອງປາກຊ່ອງ, ມີບັນດາການນຳພະແນກກະສິກຳ ແລະ ປ່າໄມ້ແຂວງ, ຫ້ອງການອ້ອມຂ້າງແຂວງ ແລະ ພໍ່ແມ່ປະຊາຊົນ ພ້ອມດ້ວຍວິຊາການຂອງໂຄງການເຂົ້າຮ່ວມ. ໃນພິທີ, ທ່ານ ຄຳຂອດ ໝື່ນຫຼວງ ຫົວໜ້າຫ້ອງການກະສິກຳ ແລະ ປ່າໄມ້ເມືອງປາກຊ່ອງ ໄດ້ລາຍງານເຖິງການຈັດຕັ້ງປະຕິບັດວຽກງານການປົກປັກຮັກສາປ່າໄມ້, ຟື້ນຟູປ່າໄມ້ ແລະ ການປູກຕົ້ນໄມ້ພາຍໃນເມືອງ, ເຊິ່ງພາຍໃນເມືອງປາກຊ່ອງໄດ້ຖືວຽກງານຄຸ້ມຄອງປົກປັກຮັກສາປ່າໄມ້ ແລະ ພັດທະນາປ່າໄມ້ ເປັນວຽກງານຍຸດທະສາດທີ່ສຳຄັນ, ໂດຍສະເພາະແມ່ນເລັງໃສ່ວຽກງານປູກປ່າ, ການຟື້ນຟູປ່າທຳມະຊາດ ເພື່ອໃຫ້ມີຄວາມສົມບູນ ແລະ ຍືນຍົງ. ສຳລັບການປູກຕົ້ນໄມ້ໃນຄັ້ງນີ້ ມີເບ້ຍໄມ້ທັງໝົດ 2,000 ກວ່າເບ້ຍ, ມີໄມ້ຂະຍູງ, ໂດຍຈະປູກຢູ່ຈຸດເຂດທັບອາລັກ ຢູ່ພື້ນທີ່ສຳປະທານຂອງໂຄງການກໍ່ສ້າງເຂື່ອນໄຟຟ້າເຊປຽນເຊນ້ຳນ້ອຍ. ທັງນີ້ກໍເພື່ອເຮັດໃຫ້ປ່າປົກຄຸມໃນພື້ນທີ່ດັ່ງກ່າວດ້ວຍຄວາມອຸດົມສົມບູນຂຶ້ນ, ຮັບປະກັນແກ່ການພັດທະນາເສດຖະກິດຂອງປະເທດຊາດ. ໂອກາດນີ້, ບັນດາແຂກທີ່ເຂົ້າຮ່ວມໃນພິທີກໍໄດ້ຮ່ວມກັນປູກຕົ້ນໄມ້ໃນຈຳນວນ 2,000 ກວ່າເບ້ຍ ໃນພື້ນທີ່ປູກທີ່ໄດ້ກະກຽມໄວ້ອີກດ້ວຍ. ທັງນີ້ກໍເພື່ອເຮັດໃຫ້ການສະເຫຼີມສະຫຼອງວັນປູກຕົ້ນໄມ້ໃນປີນີ້ມີບັນຍາກາດຄຶກຄື້ນ ແລະ ມີຄວາມໝາຍຄວາມສຳຄັນຂຶ້ນຕື່ມ.